ເນາະ. ເອີ ນີ້ ໄປ ໄປ ຈຳໝ່ອງໝໍເສຍໜ້າຜາກ. ມາທ່ຽວທາງ ບາຍບາຍ ອາຕິກໄວ້ ບາຍ. ເຮີ້ຍ ບາຍດູ ເອີງເອີຍ ຢາກໄປແຮງ. ເອົາວຽງໄປສົ່ງນະ. ພໍດີ ໂອ້ ລາກສາມໄປ. ໂອ້ ເບິ່ງ ໃຫ້ອັນ ໃຫ້ເປັນແກ້ວໄປສົ່ງ. ເອີຍ ຮະ ກິນເລີຍ ກິນເລີຍ ປິ່ນກໍຢູ່ນີ້ທ່າເອີຍ. ມັນບໍ່ຢູ່ອີກກ້ອນນີ້. ເອີຍ ຄິດຮອດເດີງເດ້ ຈະໜີປ້າແລ້ວ. ເພິ່ນວ່າ ແລ້ວປີໃໝ່ລະກະມາເນາະ ແລ້ວສົງການລະກະມາຊັ້ນ. ບາຍບາຍໄວ້ ບາຍແດ່ ຫອມແກ້ມແດ່ດູ ຫອມແກ້ມແດ່ ຊື່ນໃຈແດ່ໄວ້ ນີ້ນະ ນີ້ນະ ເຢິງ ເຢິງ ຊື່ນໃຈ ພາບຶ້ນໆໄວ້ ຊື່ນໃຈແດ່ ຊື່ນໃຈ ຊື່ນໃຈ ຊື່ນໃຈ. ເອີ ໂອ້ຍ ດີໃຈເດ້ ໄດ້ຂາຍແບບນີ້ນະ ແຕ່ວ່າເງິນຫັ້ນບໍ່ເຫັນ. ເພາະວ່າຫຍັງ? ເພາະວ່າແບບໄປຊື້ເຄື່ອງຕະຫຼອດຫັ້ນນະ ບໍ່ເຫັນເງິນອີ່ຫຼີເດ້. ເຮົາຊື້ແນວລະໂລສອງໂລ ເຂົາເຈົ້າກໍບໍ່ໄດ້ສົ່ງໃຫ້ນະ. ຄັນວ່າ ຄັນສົ່ງຕ້ອງເອົາເປັນ 5 ໂລ 10 ໂລ. ເກືອບຫົວແຕກທຸກຄົນ ມື່ນ. ສະບາຍດີ ສະບາຍດີໄວ້ ສະບາຍດີ ສະບາຍດີທຸກຄົນເດີ ສະບາຍດີຕອນເຊົ້າເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ້ອງຊານ. ມື້ນີ້ຕາເຢິງກໍຊິໄດ້ໄປວຽງນຳອີ່ແມ່ລະເນາະ. ຕາເຢິງຊິໄດ້ເດີນທາງລະເດີ. ເຢິງຊິໄດ້ຂີ່ບຶ້ນໆລະເດີແມ່. ເຢິງໄດ້ຂີ່ບຶ້ນໆໃຫຍ່ລະເດີ. ເພາະວ່າອັນ ສົມລິດຊິໄດ້ໄປຫຼວງພະບາງແລ້ວທຸກຄົນ. ອັນ ອ້າຍໃຫ້ອີ່ແມ່ໄປສົ່ງ ໄປສົ່ງສົມລິດຢູ່ວຽງເນາະ ໄປສົ່ງຢູ່ວຽງລະ ອັນ ອ້າຍຫັ້ນພັກວຽກມາ ມາແຕ່ຊາຍແດນຫວຽດເນາະ ມາແຕ່ຫວຽດຫັ້ນ ຮອດວຽງໜ້າຈະມື້ນີ້ ຮອດວຽງຈັນມື້ນີ້ລະ ໃຫ້ອີ່ແມ່ໄປສົ່ງສົມລິດມື້ນີ້ລະມື້ອື່ນ ຕີນມັນເຂົ້າຖົງຜ້າກັນເປື້ອນ. ເອົາ ອັນ ລະໃຫ້ອີ່ແມ່ໄປສົ່ງຢູ່ວຽງຈັນ. ອຸ້ຍ ນີ້ໆ ເບິ່ງນີ້ ເບິ່ງນີ້ ສະບາຍດີແມ. ເອີຍ ສົມລິດຊິໄດ້ໄປຫຼວງພະບາງລະເດີ. ແມ່ ສົມລິດຊິໄປຫາແມ່ເດີ. ເອີ ໄກ່ ໂອ້ ເພິ່ນເຫັນໄກ່ ໄກ່. ຕາຄິດຮອດແລ້ວບັດນີ້ເນາະ. ອັນ ໃຫ້ອີ່ແມ່ໄປສົ່ງຢູ່ອັນວຽງຈັນລະ ລະພໍ່ເພິ່ນມາຮອດມື້ນີ້ລະ ກັບມື້ອື່ນຫັ້ນໄປຫຼວງພະບາງເນາະ ເດີນທາງໄປຫຼວງພະບາງເລີຍ. ເພາະວ່າເມື່ອກີ້ນີ້ອ້າຍໃຫ້ຕິກອັນຈອງປີ້ລົດໄຟໃຫ້ແລ້ວ ປີ້ລົດໄຟກໍຂຶ້ນເກືອບບໍ່ໄດ້ທຸກຄົນ ໄດ້ໄປຈອງນາຍໜ້າເຂົາເຈົ້າ ໄດ້ເສຍຄ່າຈອງ 50 ພັນເນາະ ລະກະຄ່າປີ້ຫັ້ນ 393 ພັນ ລວມເປັນ 400,000 ປາຍແຫຼະ. ເອີ ແມ່ນ ເອີ ແມ່ນລະ ແຕ່ກີ້ມີແຕ່ 330,000 ຄ່າປີ້ລົດໄຟນະ ແຕ່ວ່າເຮົາຈອງນາຍໜ້າກໍຈະເອົາແຕ່ 50 ພັນເນາະ ລວມກັນ. ຄິດຮອດເດ້ ຄິດຮອດເດີງເດ້ ຈະໜີປ້າແລ້ວ. ເພິ່ນວ່າ ແລ້ວປີໃໝ່ລະກະມາເນາະ ແລ້ວສົງການລະກະມາຊັ້ນ. ບາຍບາຍໄວ້ ບາຍແດ່ ຫອມແກ້ມແດ່ດູ ຫອມແກ້ມແດ່ ຊື່ນໃຈແດ່ໄວ້ ນີ້ນະ ນີ້ນະ ເຢິງ ເຢິງ ຊື່ນໃຈ ພາບຶ້ນໆໄວ້ ຊື່ນໃຈແດ່ ຊື່ນໃຈ ຊື່ນໃຈ ຊື່ນໃຈ. ເອີ ໂອ້ ໂອ້ ຢາກລົງອະ ຈັ່ງແມ່ນ ມັກຫຼິ້ນເປື້ອນຂະໜາດເລີຍ ມັກຢາກລົງພື້ນ ທຸກຄົນເອີຍ. ເຫັນໄໝ ເຫັນໄໝ ຄວາມເກັ່ງນະ. ເອີຍ ເອົາ ເອົາ ບາດນີ້ເອົາ ພຸ້ນນະ ພຸ້ນນະ. ໂອ້ຍ ເອົາກ່ອນ ເອົາກ່ອນ ບໍ່ໄດ້ເປື້ອນ. ແມ່ຫາງເຄື່ອງ ເອີ ໄປໃສວະ? ໄປບໍ່? ຫາງເຄື່ອງແລ້ວ. ອີ່ແມ່ວ່າຊິໄປມື້ອື່ນເດ້ ສຸດທ້າຍໄດ້ໄປມື້ນີ້ ກໍເລີຍວ່າເລີ່ມກຽມເຄື່ອງ ປ້ອນເຂົ້າສົມລິດ. ພຸ້ນນະ ຄວາມເກັ່ງ. ຈັກໜ້ອຍກໍອອກໄປລະ ໄປນຳລົດພັດລະແວກເນາະ ປະມານ 10 ໂມງ 10 ໂມງເຄິ່ງ. ກຽມເອົາເບິດລະວະ? ໄປເອົາອັນນັ້ນກ່ອນ ເອົານົມແພມເພີດກ່ອນເດີ ເອົາແພມເພີດກ່ອນ. ເຮີ້ຍ ເຮີ້ຍ ເບິ່ງເຄື່ອງ ບັກສົມລິດຫຼິ້ນຢູ່. ເອົາ ຢ່າໄປໂຄນອອກເດ້. ບໍ່ຢາກໄປຫວາ? ບໍ່ຢາກໄປຫຼວງພະບາງຫວາ? ເຢິງ ນີ້ແຫຼະໄປ ໄປຫວາ? ໃສ່ຖົງຕີນນັ້ນແລ້ວ ໂຊ່ງຫັ້ນ. ວ້າ ນຸ່ງແນວນີ້ເອົາໄປເນາະ ນຸ່ງເຄື່ອງຂີ້ລ້າຍແທ້ຫວາ? ອາ ເຢິງນະ ໃສ່ເກີບເດ້ ເກີບເຢິງກໍມີເດ້ ເດ້ເກີບງາມ. ໂອ້ ເອົາໃຫ້ອີກ ໃຈເດີ ໃຈເດີ. ເອີ້ນໝາອີກ. ເອີ້ນປີໂປ້ກັບດີໂດກັບເຮືອນນີ້ ເອີ້ນໝາ ເອີ້ນໝາຫວາ. ເອົາແຕ່ເຢັນ ແຕ່ມື້ເຊົ້າພຸ້ນ ຮ້ານຍັງບໍ່ໄດ້ເປີດ ຍັງບໍ່ໄດ້ຂົນອີ່ຫຍັງປານນີ້ເນາະ ເພາະວ່າເອົາສົມລິດຖ້າອີ່ແມ່ ເກັບເຄື່ອງສຳພາລະເພິ່ນເດີນທາງເດ້. ຊິໄປນອນຢູ່ເຮືອນປ້າເນາະ ຢູ່ເຮືອນເອື້ອຍອີ່ແມ່ເນາະ ຢູ່ ເອີຍ ຮ້ານກໍຍັງບໍ່ໄດ້ເປີດ ຕອນນີ້ເປັນເວລາ 9 ໂມງເຄິ່ງແລ້ວ. ฉันยังไม่ได้ทำอะไรเลย ขาไก่ก็ยังไม่ได้ทอด ເພາະວ່າທີ່ຈິງອີ່ແມ່ວ່າຊິເມືອມື້ອື່ນ ກໍເລີຍວ່າບໍ່ໄດ້ກຽມເຄື່ອງໄວ້ຫັ້ນນະ. ບໍ່ແມ່ນ ແມ່ນລະ ເພິ່ນເວົ້າມື້ວານນີ້ວ່າຊິເມືອມື້ຮືເນາະ ເມືອວັນຈັນ. ແຕ່ວ່າ ໂອ້ຍ ໂອ້ຍ ແຕ່ວ່າອ້າຍພັດໂທມາວ່າໄດ້ພັກໄວຊີ້ນະ ແລ້ວລາວມາຮອດວຽງຫັ້ນມື້ອື່ນ ແລ້ວກໍເລີຍວ່າ ມາຮອດວຽງມື້ນີ້ ເວົ້າມື້ວານນີ້ເນາະ ມາຮອດວຽງມື້ນີ້ ກໍເລີຍໄດ້ໃຫ້ອີ່ແມ່ເມືອມື້ນີ້ ໂທມາມື້ເຊົ້ານີ້ ກໍເລີຍວ່າຫາກໍກຽມເຄື່ອງມື້ນີ້. ໂອ້ ໂອ້ຍ ຜູ້ສາວມາ ຜູ້ສາວມາ ເອີ້ນສາວໄວ້ ເອີ້ນສາວໄວ້ ນີ້ນະ ສາວນະ ສາວເອີຍ ເອີຍ ສາວເອີຍ ຄິດຮອດເດ້. ເອົາ ຫອມແກ້ມ ຫອມແກ້ມຕຸນໄວ້ກ່ອນ ແພງເດ້. ຄິດຮອດເດ້ ມັນຂີ້ດື້ ຄິດຮອດມັນເດ້. ອີ່ແມ່ກະ ເພິ່ນກະໃຈຫາຍເນາະ ແບບວ່າລ້ຽງມາລະ ແຕ່ລະມື້ຕື່ນມາລະ ອຸ້ຍ ແຕ່ລະມື້ຕື່ນມາລະ ສົມລິດຫັ້ນຊິປຸກເນາະ ເລາະເຄາະປະຕູຫ້ອງນັ້ນຫ້ອງນີ້ແຫຼະ. ແລ້ວບັດນີ້ຊິບໍ່ມີສົມລິດປຸກກໍໄດ້ເນາະ ບັດນີ້ເນາະ. ເພິ່ນກະຈົ່ມຢູ່ ໂອ້ ຄິດຮອດເດ້ ຄິດຮອດເດ້ ເຫັນບໍ່. ຫອມແກ້ມຕຸນໄວ້ເນາະ ຫອມແກ້ມຕຸນໄວ້ກ່ອນ ມັນກຳລັງດື້ໆ ທຸກຄົນ. ນີ້ ດູໜ້າມັນຊິ ດູໜ້າມັນຊິ ໜ້າມັນຊິ ຫອມແກ້ມເນາະ. ຄິດຮອດນະ ຄິດຮອດເດ້. ຄານບັກເກັ່ງໆ ກຳລັງຢາກຍ່າງແລ້ວເດ້ ເມື່ອກີ້. ຄລິບນີ້ກໍຊິຖ່າຍສົມລິດຫຼາຍແດ່ເນາະ ດຽວກໍຊິບໍ່ໄດ້ຖ່າຍນຳແລ້ວເດ້ເນາະ. ຈະເອ ຈະເອໄວ້ ຈູ້ຈະ ຈະ ເອີຍ ຈະອາ ຈະອາ ເອີຍ ຈະອາ ເວີຍ ລະວັງລົງຫັ້ນ ຈະອາ ເຫັນນະ ເຫັນນະ ຈະອາ ເຫັນອີ່ຫຍັງກໍໝ່ຳໝົດນະ. ສົມລິດກິນເຂົ້າເຊົ້າລະເດີ ຈະອາ ສົມລິດກິນເຂົ້າເຊົ້າລະເດີ ເອື້ອຍ ອ້າຍກິນລະບໍ່ ຖາມໄໝ ສົມລິດຊິໄປຫຼວງພະບາງລະເດີ. ທັງກອດທັງຫອມໄວ້ລະ ມັນບໍ່ຢູ່ລະ ຄິດຮອດມັນ. ມັນກຳລັງເປັນຕາຊັງ ມັນກຳລັງເປັນຕາຊັງເນາະ. ດຽວໄປສົ່ງອີ່ແມ່ຂຶ້ນລົດ ອີ່ແມ່ກັບສົມລິດຂຶ້ນລົດຄິວ ລົດຄິວພຸ້ນແຫຼະ. ລົດຄິວນີ້ກໍຂຶ້ນລາຄາທຸກຄົນ. ອັນແຕ່ກີ້ຫັ້ນ 150,000 ດຽວນີ້ຂຶ້ນມາເປັນ 250,000 ເອີ 300,000 ຂຶ້ນມາເປັນ 300,000 ລະ. ອຸ້ຍ ເອົາຫຍັງ ແລ້ວຈຶ່ງໄດ້ຊິໄດ້ມາເປີດຮ້ານ. ມື້ນີ້ຈະເປີດ ເອົາສວຍ ຍັງບໍ່ໄດ້ຄຸຍຫຍັງຕົວນີ້ ມີແຕ່ເອົາອັນຂາໄກ່ອອກມາໄວ້ ເພາະມັນແຂງ. ວ້າຍ ວ້າຍ ໂອ້ ຍັງລືມເອົາຕີນໄກ່ອອກ ທອດຕີນໄກ່ອີກເນາະ ເບິດລະ. ມື້ວານນີ້ຫຍັງກໍເບິດ ພໍດີອັນປິດຮ້ານ ຕິກປິດຮ້ານ ໄປສະຫົວປິດຮ້ານມາລະ ກຳລັງວ່າປິດຮ້ານແລ້ວຊິອາບນ້ຳຫັ້ນນະ ພໍດີຜູ້ສາວນັ້ນມາ ໂອ້ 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 ກໍເລີຍວ່າ ເພິ່ນວ່າອັນ ໂອ້ ຕັ້ງໃຈມາກິນອັນ ແຕ່ວ່າບ້ານເພິ່ນກໍຢູ່ອັນໃກ້ໆນີ້ແຫຼະເນາະ ແຕ່ວ່າຕັ້ງໃຈມາກິນຕຳເອື້ອຍ ອັນເພິ່ນປິດຊ້ຳ ຍັງມາເດິກເດ້ເນາະ ກໍເລີຍວ່າ ແບບເຂົາເຈົ້າຕັ້ງໃຈມານະ ເຮົາກໍເປີດໃຫ້ເນາະ. ແລ້ວມາກິນມື້ວານນີ້ລະແຊບໆ ລະນ້ອງລະພາອັນແຟນມາກິນ ເພິ່ນວ່າຊີ້ນະ. ແລ້ວກໍມາກິນສອງຄົນມື້ວານນີ້ ກິນຕຳເບິດສອງຄົກພຸ້ນເດ້ຫັ້ນນະ ຕຳຕ່ອນກັບຕຳເຂົ້າປຽກ. ມື້ວານນີ້ນະ ໄດ້ຂາຍຕຳທະເລດີໆ ທຸກຄົນ. ຜູ້ໃດຊິມາກໍສັ່ງແຕ່ຕຳທະເລ ຕຳທະເລ. ມື້ນີ້ໜອຍແຄງເບິດເດ້ຫັ້ນ ມື້ນີ້ສັ່ງກໍບໍ່ໄດ້ ເບິດ. ແບບເຄື່ອງທະເລນີ້ມັນຕ້ອງໄດ້ສັ່ງຫັ້ນນະ ມັນບໍ່ມີພ້ອມສົ່ງ. ຫົວຕຳ ເອີຍ ບໍ່ມີ ເຈັບນີ້ນະ ບໍ່ມີໃຫ້ຈັກໜ້ອຍເລີຍທຸກຄົນ. ໂອ້ຍ ຍອມ ເພາະວ່າມັນມຶນ. ຫົວຕຳອີ່ຫຍັງນີ້ບໍ່ໄດ້ໃຫ້ເລີຍເດ້ນີ້ ບໍ່ໄດ້ຮ້ອງ ບໍ່ໄດ້ໃຫ້ຫຍັງ. ເອີຍ ປິ່ນແກ້ວກັບແມ່ເພິ່ນມາຫອມສົມລິດໄວ້ໄດ້ບັດນີ້. ດຽວຊິບໍ່ໄດ້ຫອມແລ້ວເນາະລິດເນາະ. ໃຫ້ອີ່ພໍ່ມາລະ. ດຽວຊິບໍ່ໄດ້ຫອມແກ້ມມັນລະເດ້. ໂອ້ຍ ເສຍມືກໍມາແລ້ວນີ້. ຜູ້ໃດກໍມາຫອມຕຸນໄວ້. ຄິດຮອດມັນເດ້ ຜູ້ໃດກໍຄິດຮອດມັນເນາະ. ຕົວງົວໃຫ້ບໍ່ຫຼາຍໆເນາະແມ່. ປ່ອຍແບບປະແຄມທາງແບບນີ້. ມັນມີຫຍ້າຢູ່ຫັ້ນເດ້ ຢູ່ເຮືອນເຈົ້ານະ ມັນໄປກິນຢູ່ຫັ້ນ. ເອີຍ ອັນຊິດື້ປານນີ້ນະ. ເອີຍ ເບິ່ງແມ່ ເບິ່ງກ້ອງຕິພຸ້ນ ເບິ່ງກ້ອງ ເບິ່ງກ້ອງ. ເຢິງເອີຍ ເປັນໄລ່ງົວນະ. ອັນນັ້ນ ຜູ້ໃດກໍພໍແລ້ວ. ມີຄົນເອົາແລ້ວ ຊິໄປກຽມເຄື່ອງກ່ອນບັດນີ້ ຍົກເຄື່ອງຂາຍອອກມາກ່ອນ ເພາະຍັງບໍ່ໄດ້ເຮັດຫຍັງເລີຍ. ເຄື່ອງກໍຍັງບໍ່ໄດ້ຂົນອອກ. ໂອ້ຍ ນອນຫັ້ນລະ ເມົາຄ້າງຕິບໍ່ຫັ້ນ ສະຫຼອງຫຼາຍມື້ເນາະ ບໍ່ໄດ້ວຽກໄດ້ງານຫຍັງ. ເຫັນອີ່ພໍ່ເດ້ຫັ້ນ ເບິ່ງໜ້າມັນແມ. ໜ້າກໍໜ້າເອັນໜ້າແປ້ວ. ດຽວຕິກໄປກຽມເຄື່ອງຂາຍກ່ອນ ໃຫ້ແມ່ປິ່ນແກ້ວເອົາຖ້າ. ອີ່ພໍ່ເອົາໄມ້ໄປເຮັດອັນໂຕະ ຊິເອົາໄມ້ເຮັດໂຕະວາງອັນນັ້ນນະ ວາງໝໍ້ແດງ ເພາະວ່າຕິກກໍໄດ້ທ່ຽວໄປລວກຢູ່ອັນນັ້ນຕະຫຼອດ ລວກຢູ່ອັນເຮືອນຄົວຕະຫຼອດ ແລ້ວມັນຊັກຊ້າແດ່ ແລ້ວຊິເອົາມາຕອກອັນໄວ້ນີ້ນະ ບ່ອນຄຸຂາວນີ້. ເພິ່ນກຳລັງໄປເຮັດ ພໍດີໝູ່ເພິ່ນມາມື້ວານນີ້. ເອີຍ ເນີຍ ໄປໆໆ ຈຳໝ່ອງໝໍ້ໃສ່ໜ້າຜາກ. ມາທ່ຽວທາງ ບາຍບາຍ ອາຕິກໄວ້ ບາຍ. ເຮີ້ຍ ບາຍບາຍເດີ ເອີງເອີຍ ຢາກໄປແຮງ. ເອົາວຽງໄປສົ່ງນະ. ພໍດີ ໂອ້ ລາກສາມໄປ. ໂອ້ ເບິ່ງ ໃຫ້ອັນແມ່ປິ່ນແກ້ວໄປສົ່ງ. ເອີຍ ປິ່ນກໍຢູ່ນີ້ທ່າເອີຍ. ມັນບໍ່ຢູ່ອີກກ້ອນນີ້ນະ. ຕາຍແທ້ ທັງເອົາເປົາ ທັງອັນຄົນ. ຕິກຈັບ ຕິກຈັບຕູ້ນ້ຳກ່ອນ. ເດີງເອີຍ ຊິໄປທ່ຽວທາງໄກແລ້ວໄດ້ຈ້ຳອັນໜອງໝໍ້ໃສ່ໜ້າຜາກ. ມາຫອມແກ້ມໃຫ້ດູ. ຢູ່ນີ້ທ່າ ຫອມແກ້ມໄດ້ໄໝເຢິງ? ຫອມແກ້ມດູ. ຕິກ ເອົາອີ່ປັອກກີ້ຢູ່ນີ້ທ່າ. ໂອ້ຍ ບໍ່ໃຫ້ຫອມອີກ. ຕິກ ເອົາອີ່ປັອກກີ້ຢູ່ນຳ ມາຈັ່ງມາ ມາ. ມັນຊິຢູ່ຫວາ? ບໍ່ ຂະໜົມໃຫ້ມັນນະ ເອີ ຂະໜົມເກັບກົງ. ເອົາມັນຂຶ້ນນະ ພີ່ນ້ອງ ໄປສົ່ງນະ ເອົາໄປໃຫ້ມັນກິນ. ບາຍບາຍ. ມາຂະໜົມເດີ ໃຫ້ນຳທາງ. ບໍ່ໃຫ້ຕິ ໄປນຳອີ່ແມ່ຄືຊິບໍ່ໃຫ້ດອກ ຂີ່ລົດມັນແຮ່ງມັກ ແຕ່ໄປນຳພໍ່ມັນພຸ້ນເນາະ ຊິໃຫ້ໃຫ້ຟັງ. ປ້າ ເບິ່ງນີ້ ຈັກຄົນ ຈັກກະເປົາ ຈັກໝາ ຕາຍ ຕາຍ ຕາຍ. ຕຳດີແທ້ວ່າທຸກຄົນ. ສ່ວນຫຼາຍເປັນທອດຂາໄກ່ນະເນາະ ຕິກທອດແລ້ວ ລະຍັງບໍ່ທັນໄດ້ໂພສຊ້ຳ ແບບ ຕິກແຊ ຈະໄປແຊອັນໂພສເກົ່າວ່າ ຂາໄກ່ແລ້ວລະເດີ ຍັງທອດໃໝ່ໆ ສົດໆ ຮ້ອນໆ ຊີ້ເນາະ ເຂົາເຈົ້າກໍໂທ ແຊັດໆ ອັນມາຊື້ເລີຍຊີ້ນະ ແບບຜູ້ນີ້ກໍເອົາ ຜູ້ນີ້ກໍເອົາ ລະໝົດ. ຜູ້ໃດມາກິນຢູ່ໃນຮ້ານ ກິນຢູ່ໃນຕູບເນາະ ບໍ່ມີໃຫ້ເຂົາເຈົ້າ ຍັງເຫຼືອຂາໄກ່ ເຫຼືອຂາໄກ່ອັນດຽວ ແລ້ວກໍເຫຼືອຕີນໄກ່ແປດອັນ. ພໍດີເຂົາເຈົ້າມາ ເຂົາເຈົ້າແບ່ງກັນເອົາຄົນລະສີ່ຕີນເນາະ ຕີນໄກ່ ເປັນຕາຢາກຫົວ. ທອດບໍ່ທັນເດ້ ວ່າຊິມາທອດໃໝ່ອີກ ກະອໍເດີຕຳເຂົ້າລັວໆເລີຍ ກໍເລີຍບໍ່ທັນ ແລ້ວກໍບໍ່ໄດ້ທອດ. ຕອນນີ້ຕິກ ອັນຕຳ ຊ່ວງຕອນແລງນີ້ ອັນຕິກສັ່ງເຄື່ອງເນາະ ເຂົາເຈົ້າກໍເອົາມາສົ່ງໃຫ້ແລ້ວ ແລ້ວຕິກກໍໂພສລົງໄປ. ພະລັງໂຊຊຽວນີ້ເລີດເດີທຸກຄົນ. ຕິກໂພສໄປແລ້ວ ເຂົາເຈົ້າກໍເຫັນເນາະ ທະເລມາໃໝ່ແລ້ວ ປູມ້າເນາະ ແຕ່ລະເທື່ອຫັ້ນບໍ່ມີເດ້ນີ້ ຕິກສັ່ງມາ 2 ກິໂລ ອັນນີ້ຂາຍໄປແລ້ວນີ້ ຂາຍໄປປະມານສາມສີ່ຄົກນີ້ແຫຼະ. ອັນນີ້ເຮົາຊິມາຊອຍເຄື່ອງກຽມໄວ້ມື້ອື່ນ ເພາະວ່າ ອື່ນບໍ່ທັນ ມື້ອື່ນຕື່ນມາຕິກຊິທອດຂາໄກ່ເລີຍຊີ້ນະ ຂາໄກ່ຕີນໄກ່ເລີຍ. ອີແມ່ບໍ່ຢູ່ແລ້ວ ອັນນັ້ນແຮງບໍ່ທັນ. ສົມລິດກໍໄປວຽງລະ. ມື້ອື່ນອີແມ່ມາ ມື້ອື່ນອີແມ່ມາທ່ຽວເຊົ້າວ່າຊັ້ນ. ມີແຕ່ນ້ອງສາວ ໃຫ້ນ້ອງສາວອັນຊ່ວຍ ໃສ່ຫຼາຍກະພັດ ໃຫ້ນ້ອງສາວໄປສົ່ງ ແບບໄປສົ່ງກໍຈົນບໍ່ທັນທຸກຄົນ. ໄປສົ່ງແລ້ວລະ ອັນ ຍັງບໍ່ທັນມາຮອດເນາະ ທັງໄປສົ່ງທັງໄປຊື້ເຄື່ອງ ແບບເຄື່ອງບາງອັນກໍເບິດຊີ້ນະ. ໄປຊື້ເຄື່ອງລະບາດນີ້ ອັນ ຕຳທີ່ເຂົາເຈົ້າສັ່ງພັດແລ້ວແລ້ວເນາະ ແຕ່ວ່ານ້ອງສາວຫັ້ນຍັງໄປຊື້ເຄື່ອງບໍ່ທັນມາ. ໄປສົ່ງຕຳລະແວ່ຊື້ເຄື່ອງຫັ້ນນະ ຈົນໄດ້ໃຫ້ ພໍດີອີ່ພໍ່ມາ ຈົນໄດ້ໃຫ້ອີ່ພໍ່ໄປສົ່ງ. ຢ້ານຕຳເຂົາເຈົ້າຂາຍເຄື່ອງແດ່ ລະກະ ອັນ ຢ້ານເຂົາເຈົ້າຖ້າດົນແດ່ນະເນາະ ຕາມຄິວ ຢ້ານລູກຄ້າຖ້າດົນແດ່ ລະໃຫ້ອີ່ພໍ່ໄປສົ່ງ. ຕິກລະແມ່ນຕຳຢ່າງດຽວ ມີໜ້າທີ່ຕຳຢ່າງດຽວນະ. ຕ້ອງໄດ້ວ່າ ຍັງ ສົມມຸດວ່າມີອໍເດີຄົກໜຶ່ງຊີ້ເນາະ ຕິກຕ້ອງວ່າເປັນສອງຄົກ. ຖ້າວ່າມີສອງຄົກ ຕິກຕ້ອງວ່າເປັນສາມຄົກ. ເພາະວ່າຫຍັງ? ເພາະວ່າເຮົາຈະເຜື່ອໄວ້ເນາະ ຈະເຜື່ອໄວ້ ແບບວ່າ ຕິກເຮັດຄົນດຽວຫັ້ນນະ ຢ່າແບບມັນຊ້າ ລູກຄ້າຊິຖ້ານະ. ເຮົາກໍແຈ້ງເຂົາເຈົ້າໄວ້ວ່າຫຍັງ ເທົ່ານີ້ ເທົ່ານີ້ ເທົ່ານີ້ລະ ເຂົາເຈົ້າຊິຖ້າໄດ້ບໍ່? ເຂົາເຈົ້າໂອເຄລະກະ ໂອເຄ ຖ້າໄດ້ກະເຮັດໃຫ້ເນາະ. ຄັນຖ້າບໍ່ໄດ້ກະບໍ່ເປັນຫຍັງ ແຕ່ສ່ວນຫຼາຍເຂົາເຈົ້າກະຖ້າໄດ້ໝົດ. ໂອ້ຍ ດີໃຈເດ້ ໄດ້ຂາຍແບບນີ້ນະ ແຕ່ວ່າເງິນມັນບໍ່ເຫັນ. ເພາະວ່າຫຍັງ? ເພາະວ່າແບບໄປຊື້ເຄື່ອງຕະຫຼອດຫັ້ນນະ ບໍ່ເຫັນເງິນອີ່ຫຼີເດ້. ເຮົາຊື້ແນວລະໂລສອງໂລ ເຂົາເຈົ້າກໍບໍ່ໄດ້ສົ່ງໃຫ້ນະ. ຄັນວ່າ ຄັນສົ່ງຕ້ອງເອົາເປັນ 5 ໂລ 10 ໂລຊີ້ ເຂົາເຈົ້າຈະສົ່ງໃຫ້. ຖ້າຈະເອົາຫຼາຍປານນັ້ນ ຕິກພັດຍັງບໍ່ມີຕູ້ແຊ່. ສ່ຳຂະໜາດດ້າມໂລສອງໂລສ່ຳນີ້ນະ ເຕັມຕູ້ເຢັນຈົນຊິບໍ່ມີໝ່ອງວາງລະ. ດຽວຂາຍໄປໄດ້ທຶນໄດ້ນັ້ນລະ ຕິກກະຊິ ອຸ້ຍ ໝຶກຍັງໄມ່ຕຸຍ ຊິຊື້ແກັດ ຊື້ ໜ້າຈະດາວ ຊື້ດາວແກັດ ແລ້ວກະຕູ້ແຊ່ໄວ້ເນາະ ແລ້ວກະສັ່ງເຄື່ອງແບບເປັນ 5 ໂລ 5 ໂລ 10 ໂລ 5 ໂລ ເປັນ 5 ໂລ 5 ໂລ ເຂົາເຈົ້າຈຶ່ງ ອັນ ໄລ່ລາຄາສົ່ງໃຫ້ ແລ້ວມັນກໍຈະຖືກກວ່າ ແລ້ວເຮົາກໍ ອັນ ຈະບໍ່ໄດ້ຊື້ແພງຫັ້ນນະ. ອັນນີ້ອີ່ຫຍັງກໍແພງ ແພງ ເຄື່ອງຂຶ້ນລາຄາແທ້ວ່າ ໄປຊື້ຮອບນີ້ກໍຍັງຂຶ້ນ ຄືຍໍຂາວນີ້ນະທຸກຄົນເນາະ 30 ກີບນີ້ນະ ຕິກສັ່ງ 130,000 ບັດນີ້ຂຶ້ນ 150,000 ລະ. ກ້າວກະໂດດຂະໜາດເຄື່ອງ. ຕອນນີ້ຍັງໃຫ້ນ້ອງສາວໄປສົ່ງຕຳຢູ່ເດ້ນີ້. ສ່ວນຫຼາຍເຂົາເຈົ້າຈະສັ່ງກັບບ້ານ. ມື້ນີ້ມາກິນຢູ່ຮ້ານກໍມີຢູ່ ແຕ່ຕິກບໍ່ມີເວລາເລີຍນະ. ແບບຄົກຕໍ່ຄົກ ລຽນໆໆໆກັນເລີຍ. ສົງການນີ້ຕິກຍັງວ່າ ໂຕໃຫຍ່ໃຫຍ່ເນາະ ຕິກຍັງວ່າຊິເປີດຮ້ານແຫຼະ. ອັນໃດໄດ້ເງິນເຮັດເບິດ ເພາະວ່າເຂົາເຈົ້າມັກສັ່ງ ຖ້າເຮົາເປີດຮ້ານ ເຂົາເຈົ້າ ຊ່ວງສົງການເຂົາເຈົ້າກໍໜ້າຈະສັ່ງປາເນາະ. ຊິລອງເປີດຮ້ານເບິ່ງ ຄັນວ່າບໍ່ໄດ້ຂາຍ ຕິກກໍຈະປິດນະ. ຄັນວ່າໄດ້ຂາຍ ຕິກກໍຈະເປີດ. ຈະຊອຍແຕ່ລະຢ່າງໄວ້ເນາະ ກຽມໄວ້ເລີຍ. ໄກ່ ຂາໄກ່ກໍຊິເອົາມາເອືອບໄວ້ ມື້ອື່ນຊຸບແປ້ງທອດເລີຍ. ຕີນໄກ່ແມ່ນຕິກ ອັນ ກຽມແລ້ວລະ ອັນ ຕັດເລັບຕັດຫຍັງເນາະ ເສີມສວຍໃຫ້ມັນ ແລ້ວລະກະລວກໄວ້ລະ ລວກໄວ້ ມື້ອື່ນມີແຕ່ເອືອບຊຸບແປ້ງທອດລະແມ່ນແລ້ວ. ທີແລກຕິກເຮັດ 10 ບໍ່ແມ່ນ 10 ປາຍ 10 ປາຍນີ້ແຫຼະ 10 ປາຍຕີນນີ້ແຫຼະ. ອດຫັ້ນນະ ເພື່ອແບບບໍ່ໄດ້ຂາຍຫຍັງ ລອງທົດລອງ ແຕ່ກະຜົນຕອບຮັບມາດີເດ້ ເຂົາເຈົ້າວ່າແຊບ ເດັກນ້ອຍເຂົາເຈົ້າກິນ ເຂົາເຈົ້າວ່າແຊບ. ຂາໄກ່ຄືກັນ ຂາໄກ່ຕິກຈະເຮັດ 10 ຢ່າງລະ 10 ນະເນາະ ແລກໆຫັ້ນນະ ມັນໄດ້ຂາຍດີ ເຮົາກໍເລີ່ມເຮັດ 15 20 ເນາະ ບັດນີ້ກໍ 20 ນີ້ກໍຮອດໂລແລ້ວເດ້ທຸກຄົນ. ຄັນວ່າຍັງໄດ້ຂາຍກໍໜ້າຈະແບບຂຶ້ນເລື້ອຍໆ ຂຶ້ນເລື້ອຍໆ ຄ່ອຍເຮັດ ຂຶ້ນໄປເລື້ອຍໆນະ. ຍັງວ່າຄັນເອື້ອຍໃພ້ມາຢູ່ພີ້ເນາະ ຢາກໃຫ້ລາວເຮັດປີ້ງ ແບບວ່າຕິກຂາຍຕຳແລ້ວລາວຂາຍປີ້ງຊີ້ນະ ໜ້າຈະເວີກ ໜ້າຈະໄດ້ຂາຍ. ຄັນຈະໃຫ້ຕິກເຮັດຜູ້ດຽວໜ້າຈະບໍ່ທັນ ຂະໜາດແຕ່ຕຳນີ້ກໍຍັງບໍ່ທັນລະ. ປີ້ງແບບມີປີ້ງນົມ ປີ້ງທະເລ ປີ້ງຫຍັງໄປຫັ້ນເນາະ. ຕິກວ່າແບບມັນເປັນຂອງຄູ່ກັນກັບຕຳຫັ້ນນະ ໜ້າຈະໄດ້ຂາຍ. ຊ່ວງສົງການນີ້ເຂົາແຮ່ງຈະສັ່ງດີ. ຖາມວ່າຢາກຫຼິ້ນສົງການບໍ່? ກໍຢາກ ແຕ່ວ່າຕ້ອງຫາເງິນກ່ອນ. ມັນໄດ້ຂາຍເນາະ ມັນໄດ້ຂາຍກໍຮີບກອບໂກຍ. ອັນນີ້ເຮົາຊອຍແລ້ວລະທຸກຄົນ ໝຶກກອບ ຍໍຂາວ 30 ກີບ ແລ້ວກະໝຶກສົດ ກຸ້ງເຫຼືອສ່ຳນີ້ ສັ່ງບໍ່ໄດ້ຊ້ຳ ຕິກສັ່ງໄປ 1 ກິໂລ ບໍ່ໄດ້ ເຂົາເຈົ້າວ່າກຸ້ງບໍ່ງາມແລ້ວບໍ່ເອົາມາວ່າຊັ້ນ. ມື້ອື່ນນີ້ຄືຊິໄດ້ໄປເບິ່ງຢູ່ຕະຫຼາດເນາະ ແຕ່ວ່າຢູ່ຕະຫຼາດມັນ ເຂົາເຈົ້າເອົາມາດົນແລ້ວມັນບໍ່ຄ່ອຍສົດປານໃດນະ. ຊິມາແກະປູໄວ້ ປູ ຕິກສັ່ງເປັນປູມ້າ ແຕ່ວ່າໄດ້ປູດາວ ປູມ້າມັນຍາກ ມັນບໍ່ມີເດ. ປູດາວອັນນີ້ມັນແຫຼມໆ ອະເນາະ ມັນທັ່ງ ມັນພັດອອກ ມັນທັ່ງຖົງຕະຫຼອດ ໃສ່ແບບວ່າປະດັບ ແຕ່ວ່າມັນກໍມີມັນຢູ່ເດ້ນີ້ເນາະ. ທັ່ງ ມັກທັ່ງຖົງແຈນີ້ ຖົງໂປດຕະຫຼອດ. ແລ້ວກໍເອົາປອດມັນອອກ ເຂົາເອີ້ນວ່າປອດມັນ ປອດປູ. ປູນີ້ຫາກໍໄດ້ມາໃໝ່ໆ ມື້ນີ້ ສັ່ງມາໃໝ່ໆ 2 ກິໂລ. ຄັນມີຊ່ອງຟຣີດ ຊ່ອງແຂງເນາະ. ອັນນີ້ກໍຄືຊິໄດ້ໄປໃສ່ຊ່ອງຟຣີດໄວ້. ຢ້ານມັນເລະ ຢ້ານມັນເລະ. ຕຳທະເລຕິກຈະໃສ່ໂຕໜຶ່ງ ປູ ກະໜ້ອຍກະແນວລະໜ້ອຍ ແນວລະໜ້ອຍ ບັດຕຳມາໄດ້ບັກຫຼາຍ. ປູຫຼາຍໆ ເອີ ມັນຫຼາຍໆ ປູມັນ. ອີ່ພໍ່ກໍໄປນອນລະ ເຫຼືອແຕ່ຕິກຢູ່ຜູ້ດຽວ. ປວດຕີນທຸກຄົນ ບໍ່ຮູ້ວ່າເປັນຫຍັງ ເປັນນຳຢືນຫຼາຍບໍ່ ປວດຕີນຂະໜາດ. ປວດຂາ ປວດແອວ ປວດໄປໝົດເລີຍ ເພາະວ່າບໍ່ໄດ້ນັ່ງ ຢືນ ຍ່າງໄປຍ່າງມາ. ອັນນີ້ແມ່ນເຮົາລ້າງແລ້ວທຸກຄົນ ຫຼັງຈາກທີ່ຊອຍອີ່ຫຍັງແລ້ວ ແລ້ວກະລ້າງ ລ້າງແລ້ວກະຊິເອົາມາແພັກໄວ້. ອັນນັ້ນຫັ້ນໃສ່ກ່ອງໄປແລ້ວເນາະ ໝຶກສົດຫັ້ນນະ ທາງໝຶກຫັ້ນນະ ໃສ່ກ່ອງໄປແລ້ວ. ອັນນີ້ກ່ອງເຮົາໝົດແລ້ວເນາະ ໃສ່ຕີນໄກ່ແດ່ ຕີນໄກ່ສອງກ່ອງ ມີຕີນທອດກັບຕີນອັນໃສ່ຕຳ ແລ້ວກະກຸ້ງໃສ່ກັບນ້ອຍ ກັບກະເບິດລະ ຫ້າຫົກອັນ. ຊິໄດ້ຊອກຊື້ເພີ່ມອີກ ກໍເລີຍໃສ່ຖົງຢາງໄວ້ກ່ອນເນາະ. ອັນນີ້ເປັນປູມ້ານີ້ກໍໃສ່ກັບ ໄດ້ຊອກຝາມັນບໍ່ເຫັນ ເລີຍມາໃສ່ຖົງຢາງ ຊິໄປໃສ່ຊ່ອງຟຣີດ. ຕູ້ເຢັນນີ້ກໍບໍ່ເຢັນ ອັນຊ່ອງຟຣີດນະບໍ່ແຂງເລີຍ ຕູ້ເຢັນໂຕນີ້ນະ ກໍສົມຄວນແລ້ວເນາະ ມັນເກົ່າແຮງລະ. ອັນນີ້ຊິເອົາໄປໃສ່ຊ່ອງຟຣີດ ອັນໂຕຕູ້ນ້ອຍໆ ຕູ້ເຢັນນ້ອຍເພິ່ນ ຢ້ານມັນໜາວເດ້ ປູມ້ານະ. ອີ່ພໍ່ເພິ່ນນັ້ນນອນລະຕື່ນ ຫິວເຂົ້າລະຕື່ນມາກິນໄຂ່ ມາທອດໄຂ່ອີກ. ບອກທອດໃສ່ໝໍ້ແດງກໍບໍ່ທອດເນາະ. ອັນນີ້ກໍເປັນຢໍ່ຂາວ ໂຕນີ້ຫັ້ນຊິເອົາໄວ້ຕູ້ເຢັນ ຕູ້ເຢັນນີ້ ແລ້ວປູມ້າ ສ່ວນປູມ້າຊິໄປໄວ້ຕູ້ເຢັນນ້ອຍຢູ່ເທິງ ເພາະວ່າໂຕນັ້ນມັນຈະແຂງເດ້ ໃສ່ຊ່ອງຟຣີດຫັ້ນແຂງເລີຍ. ຕູ້ເຢັນນັ້ນກໍສະໄໝຕິກຢູ່ຫ້ອງແຖວຢູ່ວຽງພຸ້ນແຫຼະເນາະ ສະໄໝເຮັດວຽກຢູ່ວຽງພຸ້ນແຫຼະ. ເພາະວ່າຕູ້ເຢັນໂຕນີ້ມັນເກົ່າແລ້ວ ມັນບໍ່ເຢັນ ມັນບໍ່ຄ່ອຍເຢັນ ແຕ່ວ່າເກັບຜັກໝີ່ ຊີ້ຊອມອີ່ຫຍັງກະໄດ້ຢູ່. ນ້ຳມັນຈະຍ້ອຍຕະຫຼອດ ມັນກໍເລີຍມັນບໍ່ແຂງ ມັນບໍ່ຟິດຫັ້ນນະ. ລ້າງຖ້ວຍໄວ້ທຸກຄົນ ມື້ອື່ນນະ ເຮົາເຮັດອັນອື່ນແລ້ວ ມັນບໍ່ທັນ ແລ້ວລ້າງຕອນສວຍແລ້ວມັນແດດຮ້ອນແຮງ ນ້ຳກໍເບິດ ນ້ຳກໍແຫ້ງ ຈົນແມ່ນ ມື້ນີ້ລ້າງໄປສອງເທື່ອລະ ຈຶ່ງເຫຼືອສ່ຳນີ້. ເພາະວ່າມື້ອື່ນນີ້ຊິຕັ້ງໃຈຕື່ນແຕ່ເຊົ້າມາລະຊິທອດຂາໄກ່ເລີຍຊີ້ນະ ເພາະມື້ນີ້ບໍ່ທັນເດ້ ມື້ນີ້ເປີດສວຍເດ້ ເອົາສົມເດັດຢູ່. ມາຖາມຫຼາຍແຮງໂມໂຫ ເລີຍວ່າຊິມື້ອື່ນຊິຕື່ນເຊົ້າລະຊິ ເຄື່ອງອີ່ຫຍັງເຮົາກໍກຽມໄວ້ແລ້ວເນາະ ຖ້ວຍບ່ວງກໍລ້າງໄວ້. ຍ່າງນຳແຕ່ນ້ຳໄຟ ມັນສ້າງແຮງ. ນີ້ມັນກະເອືອບຂາໄກ່ກິນເລີຍ ເອືອບແລ້ວເນາະ ອັນຊຸບແປ້ງທອດຂາໄກ່ ຕີນໄກ່ທອດເລີຍ. ທີ່ຈິງມີອໍເດີອີກເດ້ ເຂົາເຈົ້າສັ່ງມາ ຖ້າຢາກໄດ້ຊ່ວງເຊົ້າແລ້ວ ລາວກໍຢູ່ໄກແດ່ນະ ສັ່ງແຕ່ທອດຂາໄກ່ ຄືຈະໄດ້ວ່າບໍ່ທັນສົ່ງໃຫ້ເນາະ ເອົາເອງກໍໄດ້ຢູ່. ເພາະມັນກໍບໍ່ໄດ້ຄ່ານ້ຳມັນລົດເຮົາເດ້ ນ້ຳມັນລົດແຮງແພງ ອອກຊື້ຍາກອີກ. ອັນນີ້ແມ່ນລ້າງແລ້ວເດີ ນີ້ໄຫຼ ລ້າງຄືສະໄຫຼແລ້ວກະມາໄຫຼ ສາມນີ້ກໍໄດ້ໃຊ້ຫຼາຍແທ້ວະ. ຕອນນີ້ເປັນເວລາ 12 ໂມງ ຫຼືວ່າທ່ຽງຄືນແລ້ວທຸກຄົນ ຍັງບໍ່ໄດ້ນອນ ຍັງບໍ່ໄດ້ອາບນ້ຳນອນ ປວດຫຼັງເລີຍ. ດຽວລ້າງຖ້ວຍແລ້ວກະຊິໄປອາບນ້ຳລະ. ມັນຊິໄປຫົດໜ້າບ້ານກ່ອນ ເພາະວ່າມັນຂີ້ຝຸ່ນຫັ້ນນະ. ມັນດິນແດງ ມັນຝຸ່ນ. ເກືອບຫົວແຕກທຸກຄົນ ມື່ນ. ແລ້ວວຽກເຮົາມື້ນີ້ ອາບນ້ຳ ມີນ້ຳບໍ່? ໄດ້ມາລະ ຊ່ວຍເບິດລະ ນ້ຳກະ ຕອນນີ້ເຮົາກໍແລ້ວວຽກແລ້ວທຸກຄົນ ຊິໄດ້ອາບນ້ຳ ໝາກໜ້ານອນລະ. ເບິ່ງແຕ່ລິບທາແຕ່ເຊົ້າພຸ້ນ ບໍ່ໄດ້ທາສ່ຳນັ້ນ ທາແຕ່ລິບມັນເນາະ ປາກຈືດລະຄືແບບປ່ວຍເລີຍເນາະ. ນີ້ເຮົາກໍກຽມເຄື່ອງຫຍັງແລ້ວລຽບຮ້ອຍແລ້ວ ຕອນນີ້ເປັນເວລາ 12 ຫຼືວ່າທ່ຽງຄືນແລ້ວເນາະ ຊິຮອດ 1 ທຸ່ມລະແມ່ນບໍ່? ເອີຍ ຕີ 1 ເນາະ ຊິຮອດຕີ 1 ແລ້ວ ຊິຮອດ 1 ໂມງແລ້ວ ແບບປວດຫຼັງຂະໜາດນີ້. ດຽວຊິໄດ້ອາບນ້ຳນອນກ່ອນເດີທຸກຄົນ. ເອົາ ສຳລັບຄລິບວິດີໂອນີ້ ຕິກກໍຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມເນາະ ກົດໄລຊ່ອງຕິກສາວລາວລ່ອງຊານແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ບາຍບາຍ. ເຫັນຕົວເອງແລ້ວຢາກຫົວ ບໍ່ມີລິບ.